ເດືອນເຕັມດວງງາມງາມ. ສະບາຍດີເດີຈ້າພີ່ນ້ອງ ທັກທາຍຍາມແລງໆ. ມື້ນີ້ກະເກີດເລື່ອງບໍ່ຄາດຄິດພີ່ນ້ອງ ອີ່ແມ່ບໍ່ສະບາຍ ຄວາມດັນຫຼຸດ ຫາມສົ່ງໂຮງພະຍາບານພີ່ນ້ອງ ຫາມສົ່ງໂຮງໝໍ ແມ່ແກ່ນ ເພິ່ນກະມີໂລກປະຈຳໂຕ ກໍຄືຄວາມດັນ ເບົາຫວານພີ່ນ້ອງຈ້າ. ມື້ນີ້ກະເວລາປະມານ 4-5 ໂມງແລງນີ້ແຫຼະ ເພິ່ນໄປອາບນ້ຳ ອາບນ້ຳກໍບໍ່ໄດ້ອາບນ້ຳເຢັນດອກພີ່ນ້ອງ ຕົ້ມນ້ຳອາບ ອາບນ້ຳອຸ່ນນີ້ແຫຼະ ແລ້ວອອກມາແຕ່ອາບນ້ຳ ລົດອາການແປກໆ ເວົ້າບໍ່ຮູ້ເລື່ອງ ເວົ້າແບບບໍ່ຮູ້ເມື່ອເລີຍນະ ອອກມາແລ້ວກະເວົ້າແປກໆ ເວົ້າບໍ່ຮູ້ເລື່ອງ ແລ້ວກະນັອກໄປເນາະ ກໍຊິມີອາການແບບຊັອກແຂງ ແບບມືກັບຕົນໂຕນີ້ແຂງພີ່ນ້ອງ ກໍຄືຟ້າວໂທຫາກັນ ໂທຫາອ້າຍຫານ້ອງ ເອົາຄຸນແມ່ມາ ເອົາອີ່ແມ່ມາໂຮງໝໍ. ຕອນນີ້ກະອາການໄຄແດ່ແລ້ວພີ່ນ້ອງ ດີຂຶ້ນແລ້ວ ຟື້ນແລ້ວ ແລ້ວກະເວົ້າຮູ້ເລື່ອງແລ້ວ. ອາການກະຄືແບບດຽວກັນກັບຄັ້ງກ່ອນເນາະ ເພາະວ່າລາວເຄີຍເປັນແລ້ວເທື່ອໜຶ່ງ ອາການແບບດຽວກັນນີ້ແຫຼະພີ່ນ້ອງ ເພາະວ່າຄຸນແມ່ເພິ່ນມີໂລກປະຈຳໂຕ ຄວາມດັນ ເບົາຫວານ ຄືຕ້ອງໄດ້ຄວບຄຸມອາຫານການກິນຕ່າງໆ ແລ້ວກໍຕ້ອງໄດ້ກວດທຸກມື້ ຄືດາວຜູ້ຢູ່ນຳນີ້ກໍຕ້ອງໄດ້ເຊັກຕະຫຼອດເນາະ ຄວບຄຸມອາຫານການກິນ. ມື້ນີ້ກໍມາເປັນອີກ ເຊົ້ານີ້ດາວກໍກວດຢູ່ ກວດທາດນ້ຳຕານ ແຕ່ວ່າແບບກະຊິແບບລາວກະຊິຊັອກແບບຊັອກນ້ຳຫັ້ນແຫຼະ ລາວອາບນ້ຳມັນຫັ້ນນະ ແບບຮ່າງກາຍປັບໂຕບໍ່ທັນຈັ່ງຊີ້ ຜູ້ເຖົ້າເນາະພີ່ນ້ອງ. ບັດນີ້ຄັນຖ້າບໍ່ຈຳເປັນກໍຄືຊິບໍ່ໃຫ້ອາບນ້ຳຕອນແລງນີ້ ກໍບໍ່ໄດ້ຄ່ຳປານໃດດອກ ປະມານ 4-5 ໂມງ. ບັດນີ້ຊິອາບໃຫ້ລາວປະມານຊ່ວງທ່ຽງແລ້ວກໍພໍ. ຕອນນີ້ກໍເວລາປະມານ 2 ທຸ່ມ 3 ທຸ່ມ ກໍຄືເອື້ອຍປານີ ແລ້ວກໍມີຫຼານຢູ່ໃນຖ້າ ແຕ່ວ່າອອກມານັ່ງຢູ່ນອກ ພາກັນມາແຕ່ເວັນພຸ້ນແຫຼະພີ່ນ້ອງ ມາຫາໝໍ ຮອດມືໝໍແລ້ວ ເພິ່ນກະໃສ່ຢາໃສ່ຫຍັງໃຫ້ກະຟື້ນຄືນມາ. ຕອນນີ້ກະກິນເຂົ້າກິນຢານອນພັກຜ່ອນ. ນ້ອງມະນາວ ນ້ອງມະນາວບໍ່ໄດ້ມານຳເນາະ ເດັກໆນອນຢູ່ນຳຄຸນຕາ ນອນຢູ່ນຳພໍ່ໃຫຍ່ທອນເນາະ. ຄືນນີ້ດາວກໍຄືຊິໄດ້ນອນຢູ່ໂຮງໝໍ ເຝົ້າຄຸນແມ່ ເຝົ້າເບິ່ງອາການ. ຖ້າປົກກະຕິກະຟັງເບິ່ງ ບາງທີມື້ອື່ນກໍໄດ້ກັບບ້ານພີ່ນ້ອງ ຖ້າອາການລາວປົກກະຕິ. ກໍຢູ່ໃນໂຮງໝໍໃນເມືອງເຮົານີ້ແຫຼະພີ່ນ້ອງ ໂຮງໝໍເມືອງໄຊພູທອງ ແຂວງສະຫວັນນະເຂດ. ອາກາດກໍເລີ່ມເຢັນເລີ່ມໜາວແລ້ວ. ດີທີ່ມີອ້າຍມີນ້ອງຢູ່ໃກ້ ເປັນຫຍັງກໍໂທຫາກັນ ພາກັນຫອບກັນມາ ລຸງຂາວ ລຸງກາກ ລຸງບາງ. ນ້ອງມະນາວໃຫ້ພໍ່ໃຫຍ່ທອນຍົວເອົາ ນອນນຳພໍ່ໃຫຍ່ທອນ. ບັນຍາກາດຕອນນີ້ ລົດລຸງກາກ ລົດລຸງບາງ ລຸງບາງຢູ່ໃນລົດ. ມານັ່ງເຫງົາຢູ່ນອກເລີຍຕິບັດນີ້ ຢູ່ໃນຫຼາຍຄົນເລີຍ ປ່ຽນກັນ. ເຮົາຢາກນອນບໍ່? ນັ່ງເປັນຕາຂະເໝົາຂະເໝົາ ຕາຂະເໝົາຂະເໝົາ. ໜ້າໜາວຢູ່ດອກເອີຍ ຢູ່ນອກ ໜາວ. ນັ່ງຢູ່ນີ້ກໍຫຼຽວເຫັນ ຈັກເພິ່ນເວົ້າຫຍັງກັບລູກຊາຍເພິ່ນ ກັບລຸງກາງ. ແມ່ນ ໄປຖາມຊິ ດຽວໝໍ ລຸງກາງເພິ່ນແຮ່ງມັກເວົ້າ ມັກເວົ້າຫຍອກລາວ. ຊາຍເພິ່ນ. ບານ ປິດໃສ່ໝໍ້ອີກເນາະ ໜາວ ໄປໂຮງບານນອນຢູ່ ເຮົາຢາກໄດ້ບັນຍາກາດຄື ເມ ເມ ເຮົາຢາກໄດ້ບັນຍາກາດດີໆນະ ມັນໜາວຕິ ເອົາອັນນະ ເອົາສາດໄປປູນອນຢູ່ກັບບ້ານລົດ ງາມເນາະ ປິ່ນໄປແດ່ ສະບາຍດີແດ່ ສະບາຍດີພີ່ນ້ອງ ໃສ່ແລ້ວວ່າ ເຖົ້າຄົນໄຂ້ນອນຢູ່ໃນລົດ ຊິອັນຍ້າຍຕຽງອີ່ແມ່ ໃຫ້ລາວໄປຢູ່ຕິດຜະໜັງ ຢ້ານລາວຂວາງ ລາວຢາກຂວາງຢູ່ນະ ອັນນີ້ ຍົກ ໄປປ່ຽນຕຽງ ປ່ຽນຕຽງໄປຢູ່ຂ້າງໆ ສາ ໝໍຍາມຈັກຄົນ ແຕ່ໂຮງໝໍຢູ່ໃກ້ພີ່ນ້ອງເອີຍ ບ້ານເຮົາກໍຢູ່ໃກ້ເທດສະບານເມືອງ ຊິໃກ້ໂຮງໝໍແດ່ ຂະມັງມາກະ ອຸ້ມກັນຂຶ້ນລົດມາ ເປັນຍາມໃດກະອາການຄືກັນພີ່ນ້ອງເອີຍ ກັບຊຸດກ່ອນ ຄັນເປັນແບບນີ້ກໍຄືແມ່ນໂລດ. ເຝົ້າກັນແລ້ວມື້ນີ້ ປ່ຽນເວນກັນພີ່ນ້ອງ ນອນ ນອນຢູ່ລົດ ນອນຢູ່ໃນນຳ ດຽວຖ້າເບິ່ງມື້ອື່ນ ຖ້າເບິ່ງອາການ ຖ້າອາການດີຂຶ້ນ ອາການປົກກະຕິ ກໍໄດ້ກັບໄວຢູ່ດອກ ມື້ນີ້ກໍນອນໂຮງໝໍໄປກ່ອນ. ແມ່ນຫຍັງ? ໜັກແຮງເລີຍ ຫຼານກໍຫຼານຜີບ້າ ບໍ່ຕ້ອງຝາກເງິນໃຫ້ມັນ ມັນເວົ້າບໍ່ຟັງ. ມື້ໃດມັນຊິເຕັ້ນໃຫ້ແມ່ມັນເບິ່ງອັນນີ້ ປານນີ້ ອີແມ່ພຸ້ນ ພຸ້ນ ພຸ້ນ ໂອ້ຍ ໄປເອົາເຂົ້າມາກິນໄດ້ໄໝ? ກິນເດີ ຊຸມເຈົ້າກິນແລ້ວ? ກິນແລ້ວ ເຮົາກິນນຳປານາ ລາວອີ່ມນົມ ກິນນົມແລ້ວບໍ່ຄືບໍ່ຢາກ ຈົ່ງວ່າໃຈໄດ້ນົມນະ ໃນໃສລະ ໃນໃສລະນົມ ຮະ ໃນໃສລະນົມ ໂອ້ຍ ນົມແກ້ວດຽວ ສະບາຍດີເນາະ ຍັງ ນົມແກ້ວດຽວ ກິນໂລດ ເຮົາຊິກິນຂະໜົມ ເຮົາຊື້ຂະໜົມເລມາຖົງໜຶ່ງ ຈົ່ງໄວ້ໃຫ້ ເຮົາກິນແລ້ວ ເຮົາກິນຕຳບັກຖົ່ວ ຍັງປ້ອນໃສ່ອັນນັ້ນຢູ່ ເຮົາກິນຕຳບັກຖົ່ວນຳປານາ ແລ້ວກໍຈີ່ນາງເຄັມແຊບໆ ນັ່ງ ນັ່ງກິນໃນຕຽງໃນເນາະ ຊົມຈັນພ້ອມກິນເຂົ້າ ຈີ່ນາງເຄັມ ຕຳບັກຖົ່ວ ຖ້າລຸງກາກ ລຸງກາກກໍນອນຫຼັບ ຖ້າຢາກນອນມາແລງນັ່ງເລີຍເດີ ນັ່ງຫຼັບໃນນີ້ ເຮົາຊິໄປນອນໂຄດຂອງຫຍອງຢູ່ກ້ອງຕຽງພຸ້ນແຫຼະ ເຝົ້າຍາຍເນາະ ນອນຫຼັບ ເອົາ ລຸງກາກເພິ່ນວ່າ ຄັນໃຫ້ກູເຝົ້ານີ້ ກູຈັກຍາຍຊິເຝົ້າກູ ເພິ່ນວ່າ ຫຼັບ ກູຊິຫຼັບຄັກ ເພິ່ນໄດ້ຕື່ນໜຶ່ງເພິ່ນເມືອນະ ທັນໜ້າ ເຝົ້າລາວ 2 ຊົ່ວໂມງ ເຝົ້າລາວແຕ່ວ່າຊິໄດ້ນອນ ບໍ່ໄດ້ນອນ ອີຕາບາງແຮງຄັກ ບໍ່ຫຼັບເລີຍ ເຝົ້າຄັກເຝົ້າແນວ ເຝົ້າເບິດຄືນ ເຮົາໄດ້ເຊື່ອມຢູ່ດອກເຮົາ ມື້ອື່ນວ່າຊິໄປງານບໍ່? ເຮັດແນວໃດ ເລັບກໍຍັງບໍ່ທັນໄດ້ນີ້ ຍັງຂີ້ລຸຂີ້ລຸ ມື້ອື່ນເຮົາຊິໄດ້ ເຮົາຊິໄດ້ຢູ່ກັບ ມື້ອື່ນເຮົາຊິໄດ້ຢູ່ກັບໃຜ? ນ້ຳບໍ່ທັນໄດ້ອາບ ໄດ້ກັບໄວໄຄຢູ່ ລົດເບົາດາວັນ ຫົວຫຍອງພີ່ນ້ອງ ກັບອັນນັ້ນຢູ່ດອກ ມັນມານອນພີ້ ບໍ່ໄດ້ນອນພຸ້ນ.